ສັກໄດ້ກັບສັດປີກທຸກຊະນິດ ບໍ່ວ່າຈະເປັນເປັດ ເປັນໄກ່ ເປັນຫ່ານ ໄກ່ງວງຕ່າງໆ. ມັນຈະແຕກຕ່າງຈາກວັກຊີນອະຫິວາເປັດນະ. ວັກຊີນອະຫິວາເປັດແມ່ນສັກໄດ້ສະເພາະເປັດກັບຫ່ານ ແຕ່ອັນນີ້ເປັນວັກຊີນສັດປີກ ຫຼືວ່າວັກຊີນເປັດໄກ່. ອັນນີ້ເປັນຂອງລາວ. ວິທີການໃຊ້ກໍຄື ສັກໃນປະລິມານ ຢູ່ນີ້ມັນບອກສຸດທີ່ ອັນນ່າ ວັນທີ່ຜະລິດນີ້ມັນເດືອນ 6 2019 ວັນໝົດອາຍຸນີ້ມັນເດືອນ 3 ປີ 2020. ວິທີໃຊ້ກໍຄືສັກລືບໜັງໂຕລະ 1 ຊີຊີ ແລະ ການເກັບຮັກສາກໍຄືອຸນຫະພູມ 4 ອົງສາ. ແລ້ວກ່ອງໜຶ່ງນີ້ບັນຈຸຢູ່ 50 ຊີຊີ ກໍຄືສະແດງວ່າ 50 ໂຕ. ແລ້ວການສັກໄດ້ສັກກັບໄກ່ອາຍຸເທົ່າໃດ? ຕາຕະລາງວັກຊີນນີ້ເຫັນຢູ່ທາງຫຼັງຫ້ອງຊຸເຈົ້າ ທາງຫຼັງບ່ອນຊຸເຈົ້ານັ່ງນະ. ວັກຊີນນິວຄາສເຊິນອ່ອນ ອັນຊຸເຈົ້າຢອດຫັ້ນ ຈັກມື້ຫາຈັກມື້? 1 ຫາ 7 1 ຫາ 7. ເອີ ແລ້ວອັນນີ້ເດ? ປະມານ 6 ອາທິດ ຫຼືວ່າເດືອນເຄິ່ງ. ເອີ ກະສັກ ແລະມັນຄຸ້ມກັນໄດ້ 3 ເດືອນ ສະແດງວ່າຕ້ອງສັກທຸກໆ 3 ເດືອນ ປີໜຶ່ງຈະຕ້ອງໄດ້ສັກຢູ່ສີ່ເທື່ອ. ແລ້ວອັນນີ້ກໍອະຫິວາສັດປີກຄືກັນ ເປັນອະຫິວາເປັດໄກ່ຂອງໄທ. ອັນນີ້ກໍຄືກັນ ມັນກໍຈະບອກວິທີການນຳໃຊ້ຄືກັນແຫຼະ ການເກັບຮັກສາຄືກັນ ອຸນຫະພູມ 2 ຫາ 8 ແຕ່ໂຕນີ້ກໍສັກ 1 ຊີຊີຄືກັນ ພຽງແຕ່ວ່າໃຫ້ສັກເຂົ້າກ້າມຊີ້ນ. ສະນັ້ນວັກຊີນແຕ່ລະອັນ ຢາແຕ່ລະຊະນິດ ສຳຄັນຕ້ອງເບິ່ງສະຫຼາກຂອງມັນ ເພາະວ່າເຂົາຜະລິດອອກມາ ເຂົາທົດລອງໃຊ້ແລ້ວມັນບໍ່ຄືກັນ. ໂຕນີ້ເຂົາທົດລອງໃຊ້ແລ້ວມັນໄດ້ຜົນກວ່າ ກໍຄືສັກເຂົ້າກ້າມຊີ້ນ. ໂຕນີ້ຂອງລາວເຮົາຫາຊື້ໄດ້ທົ່ວໆໄປ ລາຄາ 15,000 ກີບ. ແລ້ວການເກັບຮັກສາ ເຮົາກໍເກັບຮັກສາຢູ່ໃນຕູ້ເຢັນ ຫ້ອງແຂງ ຫ້ອງທຳມະດາ. ເອີ ຫ້ອງທຳມະດາ ເພາະອັນເປັນນ້ຳເນາະ ມີແຕ່ໂຕເປັນຝຸ່ນ ອັນຊິເກັບໄວ້ໃນຫ້ອງແຂງ. ແລ້ວການຂົນສົ່ງເວລາອອກໄປສັກຢູ່ບ່ອນອື່ນກໍອັນນີ້ແຫຼະ ຕ້ອງມີກະຕິກນຳກ່ອນ ແລ້ວກໍມີນຳກ່ອນ ສີແລງ ສຸດແລ້ວແຕ່ຊິໃຊ້. ສີແລງມັນກໍມີຫຼາຍຂະໜາດເນາະ ນັບຕັ້ງແຕ່ສີແລງ 1 ຊີຊີ 3 ຊີຊີ 5 ຊີຊີ 10 ຊີຊີ ແຕ່ໂຕນີ້ 5 ຊີຊີ ສີແລງ 5 ຊີຊີ ມັນກໍຈະມີເຂັມມາພ້ອມ. ເຂັມຢູ່ໃນນີ້ກໍຄວາມຈິງກໍເປັນຂອງຄົນເຮົານີ້ແຫຼະ ໃຊ້ເທື່ອດຽວແລ້ວກໍຕ້ອງຖິ້ມເລີຍ. ແຕ່ວ່າເຮົາໃຊ້ນຳໂຕໄກ່ ຄວາມສະອາດຂອງມັນ ຄວາມລະມັດລະວັງ ອັນນັ້ນກໍອາດຈະບໍ່ຄືກັບຄົນກໍໄດ້ ເຮົາອາດຈະໃຊ້ຫຼາຍໂຕໄປແດ່ກໍໄດ້. ແຕ່ວ່າວິທີດູດຢາ ອາຈານຈະໃຫ້ເອົາເຂັມໜຶ່ງປັກໄວ້ເລີຍ ດູດສະເພາະເຂັມທີ່ໄປແທງໂຕໄກ່ມາແລ້ວ ຈະບໍ່ໃຫ້ສຽບເຂົ້າກ່ອງຢາ ເຮັດແນວນັ້ນເອົາ. ແລ້ວອຸປະກອນສີແລງອັນທີ່ວ່າເຂົາເຈົ້າບັນຈຸຢູ່ໃນຖົງນີ້ເນາະ ເຂົາເຈົ້າກໍຈະໝາຍໃສ່ ກໍຄືວ່າມັນເປັນການອັນນ່າ ສະເຕີໄລແລ້ວ ຄືວ່າການຂ້າເຊື້ອລຽບຮ້ອຍ ສະແດງວ່າເຮົາເອົາມາ ເຮົາກໍນຳໃຊ້ໄດ້ເລີຍ ບໍ່ຈຳເປັນຕ້ອງໄປຕົ້ມໄປໜຶ້ງຄືແຕ່ກີ້ຫັ້ນນະ ເປັນສີແລງເຫຼັກ ເປັນເຂັມເຫຼັກຫັ້ນນະ ກໍມາໃສ່ເລີຍ. ມັນກໍຈະມີຝາຫຸ້ມນີ້ ບໍ່ຈຳເປັນຕ້ອງປ່ຽນ ຫຼືວ່າຖ້າຫາກມີເງື່ອນໄຂ ມີເຂັມໃຫຍ່ເບີ 21 ເບີ 22 ພວກນັ້ນກະປ່ຽນໄດ້ ມັນກະຊິໃຫຍ່ກວ່ານີ້ ມັນກະຊິສັກງ່າຍ. ອັນນີ້ຈະເປັນເຂັມເບີ 23 ກະຊິນ້ອຍໜ້ອຍໜຶ່ງ ແຕ່ວ່າສັກຢາໂຕນີ້ມັນກະບໍ່ແມ່ນປະເພດນ້ຳມັນ ມັນກະບໍ່ຟືດປານໃດດອກ ກະຄ່ອນຂ້າງສັກງ່າຍ. ແລ້ວວິທີໃນການສັກສຳຄັນແທ້ໆ ຫ້າມບໍ່ໃຫ້ເອົາມືໄປຈັບໂຕເຂັມນີ້ ເພາະວ່າເຂັມນີ້ມັນເປັນເຂັມທີ່ເຂົາເຈົ້າຂ້າເຊື້ອມັນລຽບຮ້ອຍແມ່ນບໍ່? ມືເຮົາມັນຈັກຊິມີມັນຫຍັງໄດ້ ເຮົາກໍບໍ່ຮູ້ ຫ້າມຈັບ. ສຳລັບວິທີຈັບເຂັມ ຊິຈັບແນວໃດກໍແຕ່ໃຫ້ມັນສະດວກ ແຕ່ອາຈານຢາກແນະນຳໃຫ້ຈັບແບບນີ້ຊະ. ຜູ້ມືໃໝ່ໄດ້ກໍຊິຈັບແນວນີ້ ມືນີ້ມຸບໂຕນີ້ນີ້ໄດ້ ແຕ່ບໍ່ໃຫ້ໄປຈັບເຂັມ ປາຍເຂັມນັ້ນ. ຖ້າຊິຈັບແບບງົວແບບຄວາຍແບບນີ້ ຫຼືວ່າຊິກຳອັນນີ້ເຂົ້າໄປ ມັນກໍຊິຍາກໂພດເນາະ. ເວລາເຮົາສັກລືບໜັງ ເຮົາກໍຕ້ອງແທງເຂົ້າໄປ ແລ້ວກໍຕ້ອງມາບີບຢາເຂົ້າເລີຍເນາະ. ຖ້າຫາກຜູ້ທີ່ຊຳນານແດ່ ມີນັ້ນແດ່ ກໍອາດຊິຈັບແບບນີ້ກໍໄດ້ ພຽງແຕ່ເອົາມືນີ້ ໂຄມາລັອກໄວ້ ແທງເຂົ້າໄປ ສີດເລີຍ. ບໍ່ຈຳເປັນຕ້ອງແທງເຂົ້າໄປແລ້ວຈັບໜ້ອຍໜຶ່ງ ຈັບອັນນີ້ໄວ້ ອັນນີ້ໂປມາສີດອີກຫັ້ນນະ ປ່ຽນມື ປ່ຽນໄປໄປມາມາ. ແລ້ວວັກຊີນອັນນີ້ ຕາມຫຼັກການແລ້ວເຮົາຕ້ອງໃສ່ໃຫ້ມັນໝົດພາຍໃນຈັກຊົ່ວໂມງ? ສະນັ້ນອາຈານຈຶ່ງນັດມາ ແລ້ວໄກ່ເຮົາກໍຄືຢູ່ໃນຄອກນີ້ ຄືຈັບມາສັກເລີຍ ບໍ່ຈຳເປັນຕ້ອງ ຄັນວ່າເປັນໄປສັກໄກ່ຊາວບ້ານ ຄືນາດອກເຕີໄພໂລດວ່າເນາະ ໄປເລາະຈັບ ໄປເລາະແມ່ນເອົາຢູ່ຊີ້ ໂອ້ ບໍ່ທັນກິນແລ້ວ ຢານີ້ ແມ່ນ ເສຍກ່ອນ ສັກໄປກໍຖືວ່າບໍ່ໄດ້ຜົນຫັ້ນນະ. ແລ້ວຖ້າໃສ່ບໍ່ໝົດແລ້ວ ເຮົາຊິເກັບຮັກສາໄວ້ສັກມື້ອື່ນໄດ້ບໍ່? ບໍ່ໄດ້ ບໍ່ໄດ້. ຕ້ອງເຮັດແນວໃດ? ທຳລາຍຖິ້ມ. ທຳລາຍຖິ້ມເລີຍເນາະ. ໂອເຄ ຊັ້ນເຮົາກໍຊ່ວຍ ດຽວເຮົາກໍເລີ່ມເລີຍແຫຼະ. ດຽວຈັບໄກ່ມາຈັກສອງໂຕກ່ອນ ທີ່ສາທິດສັກໃຫ້ເບິ່ງ. ນີ້ນະ ວ່າເລື່ອງຄວາມສະອາດແດ່ ຫຼັງຈາກທີ່ເຮົາເຮັດແລ້ວ ທຸກສິ່ງທຸກຢ່າງທີ່ເປັນຂອງເຮົາຕ້ອງເກັບຄືນໄປ ບໍ່ວ່າຊິເປັນຖົງຢາງ ເປັນຝາເຂັມ ປາຍເຂັມ ຫຼືວ່າມີສຳລີ ມີຖົງມື ຜ້າປິດປາກ ແມ່ນຂອງເຮົາຕ້ອງເກັບໄປໝົດ. ເຮົາເປີດອອກ.